ປາກົດການເຫຼືອທໍ້ທີ່ເກີດຂຶ້ນຢູ່ໃນສັງຄົມຂອງພວກເຮົາ. ເຈົ້າ. ຖືວ່າເປັນຂ່າວໃຫຍ່ ແລະ ຂ່າວໜ້າຕົກໃຈ, ເຊິ່ງວ່າເຫດການນີ້ເປັນການສ້າງ ເອີ້ນໄດ້ວ່າສ້າງຄວາມຕົກໃຈ ແລະ ຢ້ານກົວແກ່ຫຼາຍໆຄົນ, ເພາະວ່າໄດ້ມີຄົນຮ້າຍຈຳນວນເຖິງ 17 ຄົນ ໄດ້ບຸກເຂົ້າໄປປຸ້ນເຮືອນຂອງປະຊາຊົນຢູ່ທີ່ບ້ານດົງຊຽງດີ ນະຄອນຫຼວງວຽງຈັນ. ພ້ອມທັງໄດ້ມັດເຈົ້າຂອງເຮືອນໄວ້ ແລະ ໄດ້ປຸ້ນເອົາເງິນຄຳຈຳນວນຫຼາຍ, ເຊິ່ງໃນນັ້ນມີຕູ້ເຊບ ແລະ ຄຳຈຳນວນ 38 ບາດ. ນີ້ແມ່ນພາບຂອງເຈົ້າຂອງທີ່ຖືກໂຈນມັດແຂນຕິດໃສ່ກັນ, ພ້ອມທັງຖືກເອົາປືນຈີ້ຫົວແຕ່ລະຄົນ. ຖ້າເໜັງຕີງຈະຖືກຍິງທັນທີ. ນີ້ແມ່ນການບອກເລົ່າຈາກເຈົ້າຂອງເຮືອນດັ່ງກ່າວ. ພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດກອງບັນຊາການປ້ອງກັນຄວາມສະຫງົບເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ຂໍ້ມູນເບື້ອງຕົ້ນກ່ຽວກັບເຫດການປຸ້ນຊັບຢູ່ບ້ານດົງຊຽງດີ ໜ່ວຍ 30 ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນມື້ວັນທີ 26 ຕຸລາ ປີ 2025 ນີ້ວ່າ ເຫດການເກີດຂຶ້ນທີ່ເຮືອນຂອງທ້າວ ເນັງຍົງຈະ ອາຍຸ 52 ປີ ອາຊີບຄ້າຂາຍຢູ່ບ້ານດົງຊຽງດີ ເຊິ່ງເປັນເຮືອນວິນລາຊັ້ນດຽວ, ເຊິ່ງໃນມື້ເກີດເຫດມີຄົນຢູ່ເຮືອນເຈັດຄົນ. ເຫດການເກີດຂຶ້ນໃນມື້ວັນທີ 26 ຕຸລາ ປີ 2025 ເວລາ 20 ໂມງ 30 ນາທີ, ໄດ້ມີຄົນຮ້າຍເປັນເພດຊາຍຈຳນວນທັງໝົດປະມານ 17 ຫາ 18 ຄົນ ໃນຊຸດສີດຳ, ໃສ່ໝວກ, ໃສ່ຜ້າປິດປາກ, ສາມາດເວົ້າພາສາມົ້ງໄດ້, ມີອາວຸດຄົບມື ເປັນປະເພດປືນສັ້ນ ແລະ ປືນອາກາສອງກະບອກ, ໄດ້ປີນກຳແພງຮົ້ວດ້ານຫຼັງເຂົ້າມາໃນເຮືອນຂອງທ້າວ ເນັງຍົງຈະ ແລ້ວຄົນຮ້າຍກໍໄດ້ງັດປະຕູດ້ານຫຼັງຂອງເຮືອນ. ຫຼັງຈາກນັ້ນໄດ້ມີຄົນຮ້າຍຈຳນວນຫ້າຫາຫົກຄົນເຂົ້າມາພາຍໃນເຮືອນ ແລະ ໄດ້ຈັບແຕ່ລະຄົນໃສ່ກັບມືຂັດຫຼັງໄວ້, ພ້ອມທັງເອົາທຸກຄົນທີ່ຢູ່ໃນເຮືອນມາຂັງລວມກັນໄວ້ໃນຫ້ອງທີສີ່. ຄົນຮ້າຍໄດ້ຈັບຜູ້ໃຫຍ່ທັງໝົດ ແລ້ວໃຊ້ສະກອດພັນໃສ່ໜ້າ, ພັນໃສ່ຕາໄວ້. ຈາກນັ້ນຄົນຮ້າຍໄດ້ງັດແຕ່ລະຫ້ອງ. ພໍຮອດຫ້ອງທີສາມ ຄົນຮ້າຍໄດ້ງັດປະຕູເຂົ້າໄປ, ແຕ່ເຈົ້າຂອງທີ່ຢູ່ໃນຫ້ອງຮູ້ໂຕກ່ອນ, ຈຶ່ງໄດ້ເອົາໂຕລີ້ຊ່ອນຢູ່ກ້ອງຕຽງໃນຫ້ອງນອນ, ເຮັດໃຫ້ຄົນຮ້າຍບໍ່ເຫັນ. ຄົນຮ້າຍໄດ້ໃຊ້ເຫຼັກງັດເຂົ້າຄົ້ນເອົາຊັບສິນວັດຖຸມີຄ່າແຕ່ລະຫ້ອງແລ້ວ, ຄົນຮ້າຍກໍໄດ້ເອົາຕູ້ເຊບຂະໜາດປະມານ 40 ຄູນ 80 ຊັງຕີແມັດອອກໄປນຳ, ເຊິ່ງໃຊ້ເວລາໃນການກໍ່ເຫດຄັ້ງນີ້ປະມານ 10 ນາທີ. ສຳລັບຜົນເສຍຫາຍໃນເບື້ອງຕົ້ນ ແມ່ນມີຄຳ 38 ບາດ, ເງິນກີບ, ເງິນບາດ, ເງິນໂດລາຈຳນວນໜຶ່ງ ແລະ ໂທລະສັບ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ໃນການຕິດຕາມຊອກຄົ້ນຫາເປົ້າໝາຍສົງໄສ, ເກັບກຳຂໍ້ມູນນຳພະຍານແວດລ້ອມອ້ອມຂ້າງອື່ນ ເພື່ອຊອກນຳຕົວກຸ່ມຄົນຮ້າຍມາດຳເນີນຄະດີຕາມລະບຽບກົດໝາຍ.